ບາຍດີທຸກຄົນ, ມື້ນີ້ນາງພອນທິດາຈະພາທຸກຄົນມາຮຽນຮູ້ ແລະ ທົດລອງວ່າ ລະຫວ່າງເບກກິງໂຊດາກັບນ້ຳສົ້ມສາຍຊູ ແລະ ນ້ຳທຳມະດາ ອັນໃດຈະເກີດປາກົດການເຮືອນແກ້ວຫຼາຍກວ່າກັນ. ໄປກັນເລີຍ! ແລະ ນີ້ຄືອຸປະກອນໃນການເຮັດທົດລອງອີກຄັ້ງໜຶ່ງ. ໜຶ່ງ ກະຕິກນ້ຳ, ສອງ ນ້ຳສົ້ມສາຍຊູ, ນ້ຳທຳມະດາ, ເບກກິງໂຊດາ, ເຄື່ອງວັດອຸນຫະພູມ, ບ່ວງຕັກ, ດິນນ້ຳມັນ ແລະ ໄຟຈຳລອງ. ເຮົາຈະພາທຸກຄົນມາເບິ່ງວິທີການທົດລອງກັນເລີຍ. ທຳອິດຄື ກຽມຕຸກນ້ຳເປົ່າມາສອງຕຸກ, ໝາຍສັນຍະລັກໄວ້ A ຫຼື B. ຕຸກ A ເຮົາຈະນຳນ້ຳປະມານ 100 ມິນລີລິດອອກໃສ່. ຕໍ່ມາຕຸກທີສອງ ເຮົາຈະນຳເອົານ້ຳສົ້ມສາຍຊູ ແລະ ເບກກິງໂຊດາປະສົມກັນ, ເຊິ່ງນ້ຳສົ້ມສາຍຊູເຮົາຈະຕວງໃຫ້ພໍດີກັນກັບນ້ຳທຳມະດາ. ຕໍ່ໄປເຮົາຈະນຳເບກກິງໂຊດາໃສ່ໃນຕຸກດຽວກັນກັບນ້ຳສົ້ມສາຍຊູທີ່ເຮົາກຽມໄວ້, ໂດຍໃຊ້ບ່ວງທົດລອງໃນການຕັກ, ໃຊ້ພຽງໜ້ອຍດຽວເດີທຸກຄົນ. ຕໍ່ໄປເຮົາຈະນຳຫຼອດວັດອຸນຫະພູມມາໃສ່ທັງສອງຕຸກ ແລະ ໃຊ້ດິນນ້ຳມັນ ຫຼື ດິນເບົາມາອັດໃຫ້ມັນໄວ້ ເພື່ອບໍ່ໃຫ້ກາສ ຫຼື ອາກາດພາຍໃນຕຸກອອກ. ເມື່ອເຮົາກຽມອຸປະກອນແລ້ວແລ້ວ, ເຮົາກໍຈະມາບັນທຶກຜົນວ່າ ລະຫວ່າງຕຸກ A ກັບຕຸກ B ໃນອຸນຫະພູມທຳອິດມີອຸນຫະພູມເທົ່າໃດ. ເຊິ່ງຕອນນີ້ອຸນຫະພູມຂອງຕຸກ A ມີອຸນຫະພູມຢູ່ 38 ອົງສາ ແລະ ຕຸກ B ກໍມີອຸນຫະພູມຢູ່ 38 ອົງສາເຊັ່ນກັນ. ສະນັ້ນ ເຮົາຈະມາເລີ່ມກັນທົດລອງກັນເລີຍວ່າ ຜ່ານໄປແຕ່ທຸກ 5 ນາທີ ຕຸກ A ກັບຕຸກ B ຈະເກີດປາກົດການຫຍັງຂຶ້ນ. ເລີ່ມເລີຍ. ຈາກການທົດລອງ ແລະ ການເຝົ້າຕິດຕາມຂອງພວກເຮົາທຸກໆ 5 ນາທີຈົນຄົບ 30 ນາທີແລ້ວ, ເຫັນວ່າຂວດ B ທີ່ມີນ້ຳສົ້ມສາຍຊູປະສົມກັບເບກກິງໂຊດານັ້ນ ມີປະຕິກິລິຍາໄວກວ່າຂວດ A ທີ່ເປັນນ້ຳທຳມະດາ. ຄືຂວດ B ຈະມີຟອງອາກາດ ແລະ ລະເຫີຍອາຍໄວກວ່າຂວດ A ແລະ ຂວດ B ຍັງມີອຸນຫະພູມຂຶ້ນສູງໄວກວ່າຂວດ A ດັ່ງຕາມການບັນທຶກແຕ່ລະໄລຍະຂອງພວກເຮົາ ດັ່ງຮູບຕົງນີ້ເລີຍ. ຈາກການຄົ້ນຄວ້າ ແລະ ການທົດລອງຂອງພວກເຮົາ, ພວກເຮົາສາມາດສະຫຼຸບໄດ້ວ່າ ຖ້ານຳເອົາເບກກິງໂຊດາມາປະສົມກັບນ້ຳສົ້ມສາຍຊູ, ມັນສາມາດເກີດເປັນກາສຄາບອນໄດອອກໄຊ ຫຼື ກາສຄາບອນິກທີ່ເຮົາຮູ້ຈັກນັ້ນ. ເຊິ່ງກາສເຫຼົ່ານີ້ເປັນກາສທີ່ສາມາດກັກເກັບຄວາມຮ້ອນໄດ້ດີກວ່າກາສປົກກະຕິ. ຈຶ່ງເຮັດໃຫ້ຂວດ B ທີ່ມີເບກກິງໂຊດາປະສົມນ້ຳສົ້ມສາຍຊູນັ້ນ ເກີດມີການກັກເກັບຄວາມຮ້ອນ ແລະ ມີປະຕິກິລິຍາໄວກວ່າຂວດນ້ຳທຳມະດານັ້ນເອງ. ເພາະສະນັ້ນແລ້ວ, ຖ້າວ່າໂລກຂອງເຮົາມີກາສພວກນີ້ຫຼາຍເກີນໄປ ຫຼືວ່າເພີ່ມຂຶ້ນສູງກວ່າປົກກະຕິ, ກໍຈະເກີດພາວະໂລກຮ້ອນ, ອຸນຫະພູມຂອງໂລກສູງຂຶ້ນ ແລະ ກໍ່ໃຫ້ເກີດພາວະເຮືອນແກ້ວ. ຖ້າຄລິບນີ້ມີປະໂຫຍດຕໍ່ທຸກຄົນ, ຝາກທຸກຄົນກົດໄລກົດແຊໃຫ້ພວກເຮົາແດ່ເດີ. ຂໍຂອບໃຈ.